ບິ່ງໂຕນີ້ຈະແມ່ນຕາດອີ່ຫຼີນີ້ ວູຫູ. ຫຼິ້ນລົມກໍບໍ່ມີເວລາຫຼິ້ນມື້ນີ້. ຕອນນີ້ເຮົາກຳລັງເດີນທາງກັບເນາະ ເດີນທາງກັບ. ກັບບ້ານແລ້ວ ກັບບ້ານແລ້ວ ກັບບ້ານແລ້ວເດີ ຕອນນີ້ເດີ. ເບິ່ງທາງຍັງກັບທາງໄປດາວອັງຄານ ນ້ອງເອີຍ. ໂອເຄ ດຽວພົບກັນໃໝ່ຄລິບໜ້າເດີ ພົບກັນໃໝ່ຄລິບໜ້າເນາະ. ຂໍຂອບໃຈສະປອນເຊີ ວິດີໂອບໍ່ດີ ແຕ່ຫາສະປອນເຊີບໍ່ມີ. ຂໍຂອບໃຈ ບາຍບາຍ. EP ໃໝ່ EP ນີ້ເຮົາຊິໄປເບິ່ງຕາດຫົວເສືອກັນ ວ່າຊິເຫັນກະໂຫຼກຫົວເສືອບໍ່. ເອົາໄປເບິ່ງຕາດຫົວເສືອກັນເດີ ເປັນຈັ່ງໃດພີ່ນ້ອງ. ເອົ້າ ຫົວໜ້າເຂົາວ່າຈັ່ງໃດ? ໂອ້ ຕາດຫົວເສືອ ຕາດຫົວເສືອ ມັນມີຕຳນານມາພີ່ນ້ອງວ່າເສືອມັນຕົກຕາຍຫັ້ນນະ. ເສືອ ເຫັນແຕ່ຫົວມັນ ແລ້ວເຂົາເອີ້ນວ່າຕາດຫົວເສືອນະ. ຕາດຕົວນີ້ເຄີຍຖ່າຍໜັງມາຫຼາຍເລື່ອງແລ້ວພີ່ນ້ອງ. ໜັງບາງໂຄດ ກອງກອຍໜຶ່ງ ກອງກອຍສອງ ແກ່ນດາວເຄົາລົບ. ແລ້ວຍັງອີກ ມັນໂດດສູງ ນ້ຳຕົກມັນໂດດສູງ. ຕອນນີ້ກະເວລາປະມານ 5 ໂມງ. ໂອເຄ ມາເລີຍ ຕາມມານຳກັນ. ບັນຍາກາດທາງໄປ ອອກຈາກສັ້ນໄດ້ໜຶ່ງເດີພີ່ນ້ອງ. ມີຄົນເສີຍຢູ່ໃນ ໂອ້ ສຽວແຮງ ລົງ. ທາງລົງ ທາງລົງ. ຄົນມາ ນີ້ ມີຄົນໄທບ້ານ ແຖວນອກໆ ເພິ່ນກໍຈະກຳມາຫຼິ້ນເນາະ. ອໍ ນີ້ເປັນຕາດ ເປັນຕາດ. ເອົາ ປົດບວກກັນໄໝ? ໄດ້ຍິນແຕ່ສຽງເພງ. ແລ້ວກໍຄົນແຖວໃນເມືອງຫັ້ນແຫຼະເນາະ ເຂົາເຂົ້າມາກິນເຂົ້າປ່າທາງ. ໂອ້ ມັນເປັນຫ້ວຍ ວ້າວ ເມືອງນາຊາຍທອງມີຕາດປານນີ້ນະພີ່ນ້ອງ ມີຕາດສູງປານນີ້ເສີຍ. ມີແຕ່ສ່ວນຫຼາຍຄົນມາກິນເຂົ້າກິນນ້ຳລະເຂົາ ຢູ່ເທິງນີ້ເນາະ. ວ້າວ ວ້າວ ຫຼິ້ນລົມຈະບໍ່ມີເວລາຫຼິ້ນມື້ນີ້. ມີຕາດເສີຍພີ່ນ້ອງເອີຍ. ອັນນີ້ບໍ່ແມ່ນຢູ່ໄກເດ້ນີ້ນະ ຢູ່ນະຄອນຫຼວງວຽງຈັນເຮົານີ້. ວ້າວ ວ້າວ ໂອເຄ. ຢູ່ເມືອງນາຊາຍທອງ ຢູ່ວຽງນີ້ ມີຕາດສູງປານນີ້. ວ້າວ ໄປຫຍັງໄກ ມາເບິ່ງຢູ່ນີ້ກໍໄດ້ພີ່ນ້ອງເອີຍ. ໂອ້ ຄັກຫຼາຍ ຄັກຫຼາຍ. ເດ້ ຕາດມັນສູງໆ ນີ້ຢູ່ຫົວຕາດ. ເອ້ ມີຢູ່ນີ້ກໍຢູ່ໃກ້ໆ ດຽວໜຶ່ງເນາະ ໃກ້ກັບວຽງ ແລ້ວກໍມີຜາ ມີສູງ ນີ້ ມີປ່າ ມີດົງ ພົງໄພເຕັມ. ໂອ້ ຖ້າບໍ່ອອກມານີ້ກໍບໍ່ຮູ້ເດ້ນີ້ນະ. ຢູ່ໃກ້ໆ ນີ້ ໃກ້ໆ ຊິເກີດມາບໍ່ໄກ ແລ້ວກໍມີປ່າມີດົງມີພູປານນີ້. ມາປະຈົນໄພໄດ້ເລີຍນະນີ້ນະ ນອນພູ. ປ່າດົງບົກ ຊອດໄປເດ້ ຊອດໄດ້ ເຮີ້ຍ ນັ່ງຢູ່ດີກວ່າ ແຕ່ປັບຕາມເວລາ ເພງມັນຂຶ້ນນະ ເລືອກໂຍນຢູ່ນະ ວ່າ ເຂົາກໍຕັດນັ່ງທີ່ດຽວ ຕຶກເດ້ ເຮີ້ຍ ນັ່ງຢູ່ເດ້ ວ່າ ມຸມມາຕົວນີ້ເດ້ ປຶ້ງ ຕອນເພງຂຶ້ນນະ. ເບິ່ງຕາດ ປຶ້ງ ແລ້ວກໍເປັນໜ່ວຍພູ ເປັນໜ່ວຍພູລົງມາ ຂຶ້ນໄປທາງນັ້ນກໍນະຄອນຫຼວງວຽງຈັນ. ໂອ້ ຖ້າເຮົາລະມາຢູ່ວຽງ ສ່ວນຫຼາຍກໍໄປເຫັນແຕ່ຕາດມູນນະ ຕາດມູນ ຕາດອັນວັງນ້ຳຮ້ອນນ້ຳເຜິ້ງ. ໂອ້ຍ ເຂົາເອົາກໍ່ປູນໃສ່ອັນຫ້ວຍນ້ຳນ້ອຍຊື່ ມັນບໍ່ແມ່ນຕາດອັນນັ້ນນະ. ເບິ່ງໂຕນີ້ຈະແມ່ນຕາດອີ່ຫຼີນີ້ ວູຮູ. ຢ່າງມື້ໜ້າໄປອາບນ້ຳຢູ່ລຸ່ມ ມື້ໜ້າອາບນ້ຳຢູ່ລຸ່ມ ມື້ໜ້າມາທີ່ສວຍ ມື້ໜ້າ. ສອນມາ ກ່ອນມາທ່ຽວຕາດຫົວເສືອ. ໂອ້ ຄັກຫຼາຍ ຄັກຫຼາຍມື້ນີ້ ທີ່ບ່ອນຖ່າຍທຳໜັງສັ້ນສາມສີ່ຫຼ່ຽມ. ມາປ່ຽນຕອບນະ ເຮົາຈະເຂົ້າໄປຊ່ອງເພັງ ມາຖ້າທຳໃໝ່ ຊິລົງຫຼິ້ນອາບນ້ຳຢູ່ລຸ່ມເລີຍນະ ເທື່ອໜ້ານະ. ແລ້ວຈະມີໂຄງການຖ່າຍໜັງສັ້ນຕໍ່ໄປ ທີ່ມະໂນລາເນາະ ທີ່ຕອນນີ້ ສາກທີ່ຕອນນາຍພານມາຈັບນາງມະໂນລາຢູ່ບ່ອນອາບນ້ຳນີ້ແຫຼະ ເພື່ອໄປໃຫ້ທ້າວສີທົນ.